ກອງປະຊຸມພົບປະແລກປ່ຽນຄັ້ງທີ 13 ລະຫວ່າງກອງບັນຊາການປ້ອງກັນຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ແຫ່ງ ສປປ ລາວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມກອງບັນຊາການທະຫານປ້ອງກັນຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ຝ່າຍຫວຽດນາມ ນຳໂດຍທ່ານ ພັນເອກ ວື ອາຄົວ ຮອງຫົວໜ້າກອງບັນຊາການທະຫານປ້ອງກັນຊາຍແດນ ພ້ອມດ້ວຍຄະນະ ແລະ ຝ່າຍລາວ ນຳໂດຍທ່ານ ພັນເອກ ຍິນ ວັນນະສຸກ ປຸດຕະນະວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ພ້ອມດ້ວຍຄະນະເຂົ້າຮ່ວມ. ໃນກອງປະຊຸມ, ຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບການຈັດຕັ້ງປະຕິບັດຕາມບົດບັນທຶກຊ່ວຍຈຳຂອງກອງປະຊຸມພົບປະແລກປ່ຽນຄັ້ງທີ 12 ຜ່ານມາ. ພ້ອມນີ້ຍັງສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ, ພ້ອມກັນຜັນຂະຫຍາຍບັນດາເອກະສານນິຕິກຳກ່ຽວກັບຊາຍແດນຫວຽດນາມ-ລາວທັງສອງສະບັບທີ່ໄດ້ລົງນາມຢ່າງເຂັ້ມງວດ. ປະຕິບັດບັນດາເນື້ອໃນການຮ່ວມມືລະຫວ່າງກອງບັນຊາການ ປກສ ແຂວງຜົ້ງສາລີ ແລະ ກອງບັນຊາການທະຫານປ້ອງກັນຊາຍແດນແຂວງດຽນບຽນ ເປັນຕົ້ນແມ່ນວຽກງານຮັບປະກັນຄວາມສະຫງົບດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພທາງສັງຄົມຢູ່ເຂດຊາຍແດນ, ຄຸ້ມຄອງຄົນ ແລະ ພາຫະນະເຂົ້າອອກເມືອງ, ການນຳເຂົ້າ ແລະ ສົ່ງອອກສິນຄ້າຜ່ານດ່ານຊາຍແດນ, ອຳນວຍຄວາມສະດວກໃຫ້ແກ່ການຜ່ານດ່ານຊາຍແດນ, ກວດກາ ແລະ ແກ້ໄຂກຸ່ມຜູ້ກະທຳຜິດກົດໝາຍຂອງສອງປະເທດ, ໂດຍສະເພາະການເຄື່ອນໄຫວລັກລອບຊື້ຂາຍ, ຂົນສົ່ງຢາເສບຕິດ, ເງິນປອມ, ອາວຸດ, ວັດຖຸລະເບີດ, ທາດລະເບີດ, ອາຊະຍາກຳທາງດ້ານເຕັກໂນໂລຢີ, ການເຂົ້າອອກເມືອງຜິດກົດໝາຍ, ການກະທຳທີ່ລະເມີດກົດໝາຍອື່ນໆ, ສົ່ງຜົນຕໍ່ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ນອກນີ້ ຍັງໄດ້ໂຄສະນາຂົນຂວາຍປະຊາຊົນສອງປະເທດໃຫ້ມີຄວາມເຂົ້າໃຈ ແລະ ປະຕິບັດຕາມກົດໝາຍຢ່າງເຂັ້ມງວດ. ນອກນີ້ຍັງໄດ້ໂຄສະນາຂົນຂວາຍປະຊາຊົນສອງປະເທດໃຫ້ມີຄວາມເຂົ້າໃຈ ແລະ ປະຕິບັດຕາມກົດໝາຍຢ່າງເຂັ້ມງວດ. ບັນດາເອກະສານນິຕິກຳທັງສອງສະບັບທີ່ລົງນາມໂດຍລັດຖະບານສອງປະເທດ, ສຶກສາອົບຮົມປະຊາຊົນສອງຝ່າຍບໍ່ໃຫ້ລ່ວງລະເມີດ ແລະ ຫ້າມໃນການລ່າສັດ, ຂຸດຄົ້ນເຄື່ອງປ່າຂອງດົງ, ການລັກລອບປູກຝິ່ນ, ລ້ຽງສັດ, ປ່ອຍສັດ, ການເຄື່ອນໄຫວສາສະໜາທີ່ຜິດກົດໝາຍຂອງແຕ່ລະປະເທດ, ກົນອຸບາຍຍົກສູງສະຕິລະວັງຕົວ, ບໍ່ຖືກການຊັກຈູງ, ພ້ອມກັນປະກອບສ່ວນຮັກສາສະຖຽນລະພາບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງສັງຄົມຂອງສອງຝ່າຍ. ຈາກນັ້ນ, ຄະນະຜູ້ແທນທັງສອງຝ່າຍໄດ້ພ້ອມກັນເຊັນບົດບັນທຶກກອງປະຊຸມພົບປະແລກປ່ຽນຄັ້ງທີ 13 ລະຫວ່າງກອງບັນຊາການປ້ອງກັນຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ແຫ່ງ ສປປ ລາວ, ຕາງໜ້າຝ່າຍ ສສ ຫວຽດນາມ ໂດຍທ່ານ ພັນເອກ ວື ອາຄົວ ຮອງຫົວໜ້າກອງບັນຊາການທະຫານປ້ອງກັນຊາຍແດນ, ຕາງໜ້າຝ່າຍ ສປປ ລາວ ໂດຍທ່ານ ພັນເອກ ຍິນ ວັນນະສຸກ ປຸດຕະນະວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.